ດ້ປາກົດມີຍັກໃຫຍ່ອອກມາຈາກພູເຂົາ. ມັນມີດວງຕາສີແດງກ່ຳ, ມີແຂ້ວຍາວແຫຼມຄົມເໝືອນດັ່ງຄົມຫອກຄົມດາບ. ຕ້ອງເຄົາລົບກູຄືດັ່ງເທບພະເຈົ້າ, ແລະ ໃນທຸກໆປີພວກສູຈົ່ງສົ່ງຄົນມາບູຊາຍັນໃຫ້ກູກິນ ປີລະສາມຄົນ. ກ່າວເຖິງເມືອງປັນຈານະຄອນອັນຫ່າງໄກອອກໄປ, ຍັງມີເຈົ້າຊາຍສີສຸວັນ ຜູ້ທີ່ມີວິຊາອາຄົມຕໍ່ສູ້ເກັ່ງກ້າສາມາດ. ເລື່ອງເລົ່າຕຳນານວັດພູຈຳປາສັກ. ນະທີ່ດິນແດນອັນອຸດົມສົມບູນ, ມີນະຄອນທີ່ມີຄວາມຈະເລີນຮຸ່ງເຮືອງແຫ່ງໜຶ່ງຊື່ວ່າ ເຈັນລະນະຄອນ. ແຜ່ນດິນແຫ່ງນີ້ຢູ່ພາຍໃຕ້ການປົກຄອງຂອງພະມະຫາກະສັດຜູ້ຊົງຄຸນນະທຳ, ມີນາມວ່າພະເຈົ້າມິນລະ. ພະອົງເປັນຄົນຈິດໃຈດີ, ເຫຼື້ອມໃສສັດທາຕໍ່ບັນດາສິ່ງສັກສິດ ແລະ ເທບເທພາອາລັກທັງຫຼາຍ. ພະອົງມີທິດາທັງໝົດເຈັດອົງ, ແຕ່ທີ່ໂດດເດັ່ນເປັນທີ່ຮັກຫວງແຫນຂອງພະອົງ ແລະ ບັນດາເຫຼົ່າລາຊະດອນນັ້ນກໍຄື ພະທິດາຄົນສຸດທ້ອງນາມວ່າ ສີດາ. ພະນາງສີດາມີຮູບໂສມທີ່ສວຍສົດງົດງາມເໝືອນດັ່ງນາງຟ້ານາງສະຫວັນ, ບວກກັບຈິດໃຈອັນມີເມດຕາກະລຸນາອ່ອນໂຍນ ແລະ ສະຫຼຽວສະຫຼາດ. ສ່ວນຊາວເມືອງກໍຢູ່ເຢັນເປັນສຸກ ສະຫງົບຮົ່ມເຢັນມາຕະຫຼອດຫຼາຍຟ້າຫຼາຍປີ. ຈົນກະທັ່ງຢູ່ມາວັນໜຶ່ງ ໄດ້ປາກົດມີຍັກໃຫຍ່ອອກມາຈາກພູເຂົາ. ມັນມີດວງຕາສີແດງກ່ຳ, ມີແຂ້ວຍາວແຫຼມຄົມເໝືອນດັ່ງຄົມຫອກຄົມດາບ. ຍັກຕົນນີ້ມັນດຸຮ້າຍ ແລະ ກະຫາຍເລືອດ, ໄດ້ອອກມາອາລະວາດໄລ່ຈັບເອົາຊາວບ້ານຊາວເມືອງໄປກິນຢູ່ບໍ່ເວັ້ນວັນ, ສ້າງຄວາມຫວາດຜະຫວາ ແລະ ຄວາມເດືອດຮ້ອນໄປທົ່ວທຸກຫົນທຸກແຫ່ງ, ຈົນຊາວເມືອງບໍ່ເປັນອັນທຳມາຫາກິນ, ບໍ່ກ້າອອກຈາກບ້ານຈາກເຮືອນໄປໃສ, ເພາະທຸກຄົນຕ່າງກໍຢ້ານມັນຈັບໄປກິນ. ເມື່ອເຫັນຄວາມທຸກຍາກລຳບາກຂອງລາຊະດອນ, ພະຍາຜູ້ປົກຄອງເມືອງກໍສຸດທີ່ຄິດອຸກອັ່ງໃຈເປັນຢ່າງຍິ່ງ, ເພາະບໍ່ມີວິທີປາບຍັກຕົນນີ້ໄດ້ເລີຍ. ຈຶ່ງໄດ້ເອີ້ນພວກເສນາອາມາດທັງຫຼາຍມາປຶກສາຫາລືເພື່ອຫາທາງແກ້. ເມື່ອປຶກສາຫາລືກັນແລ້ວ, ໃນທີ່ສຸດ ພະອົງກໍຕັດສິນໃຈສົ່ງລາຊະທູດເຂົ້າໄປເຈລະຈາຂໍສະຫງົບເສິກກັບຍັກຕົນນັ້ນ. ລາຊະທູດໄດ້ເດີນທາງດ້ວຍຄວາມລຳບາກຍາກເຂັນ ທຸລະກັນດານ ບຸກປ່າຜ່າດົງເຂົ້າໄປ, ບວກກັບການປະເຊີນໜ້າຕໍ່ອັນຕະລາຍຈາກສັດຮ້າຍທັງຫຼາຍໃນປ່າ ທີ່ເຂົ້າມາໂຈມຕີຢູ່ລະຫວ່າງທາງ, ຈົນໃນທີ່ສຸດກໍໄດ້ພົບພໍ້ກັບຍັກຕົນນັ້ນນອນຫຼັບຢູ່ໃນປ່າ. ແລ້ວລາຊະທູດກໍໄດ້ແຈ້ງຄວາມປະສົງຂອງພະຍາເຈົ້າເມືອງໃຫ້ຍັກຟັງທັນທີ. ເມື່ອຍັກໄດ້ຍິນແບບນັ້ນ, ມັນກໍຫົວຂຶ້ນທັນທີ ແລະ ມັນກໍເວົ້າຂຶ້ນວ່າ, ຖ້າຫາກສູບໍ່ຢາກໃຫ້ກູອອກໄປອາລະວາດ, ໃຫ້ສູເຮັດຕາມກູສັ່ງສາມຂໍ້. ໜຶ່ງ, ຕ້ອງເຄົາລົບກູຄືດັ່ງເທບພະເຈົ້າ, ແລະ ໃນທຸກໆປີພວກສູຈົ່ງສົ່ງຄົນມາບູຊາຍັນໃຫ້ກູກິນ ປີລະສາມຄົນ. ສອງ, ພວກສູຈົ່ງສ້າງຜາສາດຫີນ ຫຼື ສ້າງບ່ອນບູຊາຍັນໃຫ້ກູ. ສາມ, ພວກສູຈົ່ງສ້າງສະນ້ຳໃຫຍ່ໄວ້ໃຫ້ກູ ເພື່ອເປັນບ່ອນລ້າງມືລ້າງປາກເວລາກູກິນເສັດແລ້ວ. ຖ້າບໍ່ດັ່ງນັ້ນ ກູຈະອອກມາອາລະວາດຈັບສູກິນໃຫ້ໝົດເມືອງຈົນດັບສິ້ນ. ລາຊະທູດໄດ້ຍິນແບບນັ້ນກໍຕົກໃຈເປັນຢ່າງຍິ່ງ, ແຕ່ກໍຕ້ອງຈຳໃຈນຳຄວາມເຫຼົ່ານັ້ນໄປກາບທູນຕໍ່ພະຍາເມືອງຊາບ. ເມື່ອພະຍາເມືອງໄດ້ຮູ້ແບບນັ້ນ ກໍຮູ້ສຶກໂສກເສົ້າເສຍໃຈຢ່າງໜັກ, ແຕ່ກໍຍ້ອນບໍ່ມີທາງເລືອກ ແລະ ເພື່ອຮັກສາຊີວິດລາຊະດອນສ່ວນໃຫຍ່ຂອງຕົນເອົາໄວ້, ພະຍາເມືອງຈຶ່ງຍອມທຳຕາມຂໍ້ຕົກລົງຕາມທີ່ຍັກກ່າວທັງໝົດ. ຕັ້ງແຕ່ນັ້ນມາ, ຊາວເມືອງຈຳປານະຄອນກໍໄດ້ສ້າງຜາສາດຫີນຂຶ້ນເພື່ອເປັນບ່ອນເຮັດພິທີບູຊາຍັນ ແລະ ໃນທຸກໆປີກໍຍັງໄດ້ຈັດຕັ້ງໝູນວຽນສັບປ່ຽນແຕ່ລະບ້ານແຕ່ລະເຮືອນຈັບສະຫຼາກ ເພື່ອເລືອກເອົາຄົນໄປເປັນເຄື່ອງບູຊາຍັນໃຫ້ຍັກກິນຢູ່ແບບນັ້ນຕະຫຼອດມາ. ແຕ່ປີແລ້ວປີເລົ່າ, ຊາວບ້ານຜູ້ເຄາະຮ້າຍກໍໄດ້ຖືກຈັບສົ່ງໄປເປັນເຫຍື່ອໃຫ້ຍັກກິນດ້ວຍຄວາມຈຳເປັນ, ຈົນຄວາມຫວາດກົວ ແລະ ຄວາມສິ້ນຫວັງປົກຄຸມໄປທົ່ວເມືອງ. ລາຊະດອນຕ່າງກໍພາກັນຮ້ອງໄຫ້ຄ່ຳຄວນຕໍ່ຊະຕາກຳອັນໂຫດຮ້າຍນີ້. ຈົນໃນທີ່ສຸດ ຢູ່ມາວັນໜຶ່ງ ກໍມາເຖິງຄາວເຄາະຮ້າຍຂອງຄອບຄົວພະຍາເຈົ້າເມືອງ ເພາະຕົກຖືກຝຽນທີ່ຈະສົ່ງຄົນໃນເຮືອນໄປໃຫ້ຍັກກິນ ແລະ ບັງເອີນຊື່ຄົນທີ່ຖືກສຸ່ມເລືອກໄປນັ້ນກໍຄືລູກສາວຄົນທີຫົກ. ເມື່ອພະນາງສີດາໄດ້ຮູ້ວ່າເອື້ອຍຜູ້ທີ່ຮັກ ແລະ ສະໜິດສະໜົມທີ່ສຸດຂອງຕົນຈະຖືກສົ່ງໄປໃຫ້ຍັກກິນ, ນາງກໍໄດ້ເວົ້າກັບພໍ່ວ່າ, ພໍ່ເອີຍ, ເພື່ອໃຫ້ເອື້ອຍ ແລະ ສະມາຊິກໃນຄອບຄົວພົ້ນທຸກຈາກໄພພິບັດໃນຄັ້ງນີ້, ລູກກໍຂານອາສາໄປເປັນເຄື່ອງເສັ້ນໄຫວ້ໃຫ້ຍັກເອງ. ເມື່ອພະຍາຜູ້ເປັນພໍ່ໄດ້ຍິນແບບນັ້ນ, ກໍສຸດທີ່ຈະໜັກໃຈເປັນທີ່ສຸດ. ແຕ່ດ້ວຍຄວາມເສຍສະຫຼະ, ມານະບາກບັ່ນອຸທິດຕົນຂອງນາງສີດາ ແລະ ເພື່ອຮັກສາຂໍ້ຕົກລົງທີ່ໃຫ້ໄວ້ກັບຍັກ, ຈຶ່ງຕ້ອງຈຳໃຈອະນຸຍາດໃຫ້ນາງໄປແທນ. ນາງສີດາຖືກນຳຕົວເຂົ້າໄປກັກຂັງໄວ້ໃນຫໍປາສາດຫີນ. ຫໍນີ້ຖືກສ້າງຂຶ້ນມາເພື່ອເປັນບ່ອນບູຊາຍັນໃຫ້ກັບຍັກຮ້າຍ. ພວກຂ້າທາດບໍລິວານ ແລະ ເອື້ອຍອ້າຍນ້ອງທັງຫຼາຍ ຕ່າງກໍພາກັນຮ້ອງໄຫ້ຄ່ຳຄວນໄວ້ອາໄລດ້ວຍຄວາມໂສກເສົ້າເສຍໃຈຕໍ່ນາງສີດາຢ່າງສຸດຊຶ້ງ. ໃນຂະນະດຽວກັນ, ກ່າວເຖິງເມືອງປັນຈານະຄອນອັນຫ່າງໄກອອກໄປ, ຍັງມີເຈົ້າຊາຍສີສຸວັນ ຜູ້ທີ່ມີວິຊາອາຄົມຕໍ່ສູ້ເກັ່ງກ້າສາມາດ ໄດ້ຮູ້ຂ່າວວ່າ ມີຍັກອອກມາອາລະວາດທີ່ເມືອງເຈັນລະນະຄອນ ແລະ ຍັງຮັບຮູ້ເຖິງຊະຕາກຳອັນໜ້າສັງເວດຂອງຊາວເມືອງເປັນຢ່າງດີ, ຈຶ່ງຕັດສິນໃຈອອກເດີນທາງມາເພື່ອປາບຍັກ. ເມື່ອເຈົ້າຊາຍມາເຖິງກໍພົບເຫັນນາງສີດາຖືກຈອງຈຳໄວ້ໃນຫໍປາສາດຫີນນັ້ນ ແລະ ເຫັນຊາວເມືອງທັງຫຼາຍຕ່າງກໍກຳລັງຮ້ອງໄຫ້ເສຍໃຈຢູ່. ທ້າວສີສຸວັນຮູ້ສຶກສົງສານ ແລະ ທົນຕໍ່ຄວາມໜ້າສັງເວດນີ້ບໍ່ໄດ້, ຈຶ່ງຕັດສິນໃຈເຂົ້າໄປຕໍ່ສູ້ກັບຍັກໂດຍທັນທີ. ການຕໍ່ສູ້ລະຫວ່າງເຈົ້າຊາຍສີສຸວັນກັບຍັກເປັນໄປຢ່າງດຸເດືອດຍາວນານເຖິງ 3 ວັນ 3 ຄືນ. ຍັກຮ້າຍມີພະລະກຳລັງອັນມະຫາສານ ແລະ ມີກະບອງເຫຼັກ, ສ່ວນເຈົ້າຊາຍສີສຸວັນກໍມີລິດເດດ ແລະ ດາບວິເສດເປັນອາວຸດ. ທັງສອງຝ່າຍຕ່າງກໍເຂົ້າປະທະໂຈມຕີກັນຢ່າງເອົາເປັນເອົາຕາຍ. ໃນທີ່ສຸດ, ດ້ວຍປັນຍາອັນສະຫຼຽວສະຫຼາດຂອງເຈົ້າຊາຍກໍຫາຈຸດອ່ອນຂອງຍັກໄດ້, ໂດຍຈຸດອ່ອນຂອງມັນແມ່ນຢູ່ທີ່ຂາເບື້ອງຊ້າຍ. ເຈົ້າຊາຍຈຶ່ງໃຊ້ຈັງຫວະທີ່ຍັກພາດທ່າ ບຸກເຂົ້າໂຈມຕີຟັນດາບໃສ່ຂາຍັກຢ່າງໄວວາ ແລະ ແມ່ນຍຳ, ເຮັດໃຫ້ຂາຂອງມັນຂາດ. ສຽງຮ້ອງອັນເຈັບປວດທໍລະມານຂອງຍັກດັງກ້ອງໄປທົ່ວເມືອງ, ຈົນໃນທີ່ສຸດມັນກໍສິ້ນໃຈລົງໄປ. ເມື່ອຍັກຮ້າຍຜູ້ສ້າງຄວາມເດືອດຮ້ອນ ແລະ ກົດຂີ່ຊາວເມືອງມາຢ່າງຍາວນານແສນນານຖືກກຳຈັດລົງ, ເຈົ້າຊາຍສີສຸວັນກໍຮີບຟ້າວເຂົ້າໄປຊ່ວຍເອົານາງສີດາອອກຈາກຫໍສີລາແຫ່ງນັ້ນທັນທີ. ນາງສີດາກໍຮູ້ສຶກດີໃຈເປັນຢ່າງຍິ່ງທີ່ຕົນເອງລອດຕາຍຈາກໄພພິບັດໃນຄັ້ງນີ້. ຊາວບ້ານຊາວເມືອງຕ່າງກໍພາກັນຮ້ອງໂຮດີໃຈກັນທຸກຖ້ວນໜ້າ, ພ້ອມທັງຍົກຍ້ອງເຈົ້າຊາຍ ແລະ ຕັ້ງພະນາມໃຫ້ຂຶ້ນໃໝ່ວ່າ ອັດສະວິນຜູ້ປາບຍັກ. ສ່ວນພະຍາເມືອງຜູ້ເປັນພໍ່ ກໍສຸດທີ່ຈະປາບປື້ມດີໃຈຢ່າງຫາອັນປຽບບໍ່ໄດ້. ພະອົງຈຶ່ງໄດ້ຈັດພິທີສະເຫຼີມສະຫຼອງຂຶ້ນຢ່າງຍິ່ງໃຫຍ່ ແລະ ໃນພິທີນັ້ນ ພະອົງກໍໄດ້ປະກາດຍົກລູກສາວຂອງຕົນ ກໍຄືນາງສີດາ ພ້ອມທັງຍົກເມືອງທັງໝົດໃຫ້ແກ່ເຈົ້າຊາຍສີສຸວັນເປັນຜູ້ປົກຄອງແທນ. ນັບຕັ້ງແຕ່ນັ້ນມາ, ທັງສອງກໍຄອງຮັກ ແລະ ຢູ່ຮ່ວມກັນຢ່າງມີຄວາມສຸກ. ພ້ອມກັນນັ້ນກໍຍັງໄດ້ປົກຄອງບ້ານເມືອງດ້ວຍຄວາມຮັກແພງ, ຍຸຕິທຳສະເໝີ. ປະຊາຊົນກໍຢູ່ເຢັນເປັນສຸກ, ປາສະຈາກໄພອັນຕະລາຍທັງປວງຕະຫຼອດມາ, ຈົນກາຍເປັນເລື່ອງເລົ່າຕຳນານກ່າວຂານສືບທອດຕໍ່ກັນມາຫຼາຍຊົ່ວອາຍຸຄົນ. ແລະ ໃນຕຳນານນີ້ກໍຍັງມີຫຼັກຖານທີ່ເປັນຮູບປະທຳອ້າງອີງເຖິງຄວາມເປັນໄປໄດ້ ກ່ຽວກັບສະຖານທີ່ບູຊາຍັນຍັກຮ້າຍທີ່ຫຼົງເຫຼືອຢູ່ ນັ້ນກໍຄື ລານຫີນບ່ອນບູຊາຍັນມະນຸດ ແລະ ຫໍສີລາບ່ອນທີ່ກັກຂັງນາງສີດາເອົາໄວ້ ນັ້ນກໍໄດ້ເອີ້ນຊື່ວ່າ ໂຮງນາງສີດາ, ເຊິ່ງຕັ້ງຢູ່ຫ່າງຈາກວັດພູຈຳປາສັກປະມານ 1 ຫາ 2 ກິໂລແມັດ ຈົນເຖິງປັດຈຸບັນ ແລະ ຮ່ອງຮອຍສະຖານທີ່ບູຊາຍັນແຫ່ງນີ້ ຍັງຕົງກັບບັນທຶກໃນພົງສາວະດານປະຫວັດສາດຂອງຈີນ ທີ່ເຄີຍໄດ້ຂຽນເອົາໄວ້ວ່າ ຜາສາດຫີນວັດພູເຄີຍເປັນບ່ອນບູຊາຍັນມະນຸດໃຫ້ແກ່ສິ່ງลี้ລັບ ຫຼື ພູດຜີປີສາດໃນສະໄໝນັ້ນ. ຕາມການສັນນິຖານຂອງນັກບູຮານນະຄະດີໄດ້ສັນນິຖານເອົາໄວ້ວ່າ ວັດພູຈຳປາສັກ ແລະ ໂຮງນາງສີດາ ຖືກສ້າງຂຶ້ນປະມານສະຕະວັດທີ 6 ຫາທີ 13 ໂດຍອານາຈັກເຈັນລະ ແລະ ຕໍ່ມາໄດ້ຮັບການບູລະນະຄືນໃໝ່ດ້ວຍອິດທິພົນຂອງອານາຈັກຄອມໂບລານ. ວັດແຫ່ງນີ້ເປັນສາສະຖານຂອງສາສະໜາຮິນດູ ທີ່ອຸທິດໃຫ້ກັບພະສິວະ ແລະ ຕໍ່ມາໄດ້ປ່ຽນມາເປັນວັດວາອາຮາມໃນສາສະໜາພຸດນິກາຍ. ແຕ່ເລື່ອງເລົ່າຕຳນານຂອງວັດພູຈຳປາສັກນີ້ ຍັງເປັນນິທານເລື່ອງເລົ່າປະສົມປະສານລະຫວ່າງຕຳນານພື້ນບ້ານ ບວກກັບຄວາມເຊື່ອທາງສາສະໜາ ແລະ ຍັງມີເຄົ້າໂຄງມາຈາກປະຫວັດສາດຈິງຂອງທ້ອງຖິ່ນ. ເຖິງແມ່ນວ່າລາຍລະອຽດໃນຕຳນານບໍ່ສາມາດຢືນຢັນຕໍ່ປະຫວັດສາດໃຫ້ເກີດເປັນຈິງທັງໝົດໄດ້, ແຕ່ກໍເປັນສ່ວນໜຶ່ງຂອງມໍລະດົກທາງວັດທະນະທຳທີ່ສຳຄັນຂອງລາວໃຕ້ ແລະ ຍັງຄົງເປັນຕຳນານທີ່ເລົ່າຂານສືບທອດຕໍ່ກັນມາຈົນເຖິງປັດຈຸບັນນີ້. ເປັນແນວໃດແດ່ທ່ານຜູ້ຊົມ? ຫາກທ່ານມັກເລື່ອງເລົ່າດີໆແບບນີ້ ກໍກົດໄລ ກົດປຸ່ມຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານຂອງພວກເຮົາແດ່ເດີ້. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.